ນີ້ຫອມແດງ. ສຽງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ຄືເກົ່າ. ດົນແລ້ວເຮົາກະບໍ່ໄດ້ເຂົ້າເບິ່ງຕົ້ນສາລີຫຍັງນີ້, ຕົ້ນໝາກອຶໝາກແຕງເຮົາປູກນີ້ມັນເຫຼືອງແລ້ວ, ເພາະວ່າຊ່ວງນີ້ກະຊ່ວງຕອນທ່ຽງນີ້ແດດແຮງ, ແຕ່ວ່າຕອນເຊົ້າຕອນແລງກະເຢັນຢູ່. ແຕ່ວ່າເຖິງຈະເຢັນ ແນວເຮົາບໍ່ຫົດນີ້ ມັນກະຕ້ອງໄດ້ຫ່ຽວແຫ້ງ. ພືດຜັກຂອງເຮົາຫຼາຍມື້ແລ້ວ ເຮົາກະບໍ່ໄດ້ເຂົ້າໄຮ່ ນັບຕັ້ງແຕ່ງານຂອງນ້ອງຍິງມື້ນັ້ນ ເຮົາກະດົນແລ້ວບໍ່ໄດ້ເຂົ້າ ຢູ່ໄຮ່ນີ້ແຫຼະ. ກະເລີຍມື້ນີ້ຊິພາລູກພາເມຍເຂົ້າມາຫົດພືດຜັກເນາະ. ແລ້ວກະມື້ນີ້ກະແມ່ນເຮົາຊິໄປຖາງຫຍ້າຫັ້ນ ແຄມໄຮ່ຫັ້ນ ຊິຖາງຫຍ້າຄືມື້ນັ້ນນັ້ນແຫຼະ. ເຮົາຖາງໄວ້ໃຫ້ຫຍ້າມັນແຫ້ງ ກໍຈຶ່ງມາຈູດ ເພາະວ່າເຮົາຊິປູກຕໍ່ແນວໃໝ່ ຫຼືວ່າຜົນປູກອັນໃໝ່ເຮົາປູກ ຫຼືວ່າສາລີຫຍັງ ໝາກແຕງ ໝາກອຶນີ້ແຫຼະ. ເຮົາກໍຊິຖາງໄວ້ໃຫ້ມັນແຫ້ງ, ແຕ່ວ່າໂຕເຮົາຖາງຊຸດກ່ອນຫັ້ນກໍຍັງບໍ່ທັນໄດ້ຈູດເນາະ. ຖ້າວ່າມັນແຫ້ງລະອຽດດີ ເຮົາກໍຊິມາຈູດ ແລ້ວກໍມາປູກຜົນປູກຂອງເຮົາເນາະ. ແລ້ວກໍມື້ນີ້ເຮົາກໍຖືເຂົ້ານ້ຳມານຳ ຊິມາເຮັດກິນເຮັດຢາກຢູ່ຖຽງໄຮ່ເນາະ. ສຳລັບວ່ານ້ອງແພງມັນຍັງຢູ່ບ້ານເນາະ, ຖ້າວ່າມາຢູ່ນີ້ກໍຢ້ານມັນຫຍຸ້ງຍາກເນາະ, ເຮັດວຽກກໍຍາກ, ກໍເລີຍໃຫ້ພໍ່ກັບແມ່ເບິ່ງຢູ່ບ້ານ. ເອົ້າ ບໍ່ໄດ້ຫ່າງ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຊິກຽມໄປຫົດຜັກຫຍ້າກ່ອນເນາະ, ແລ້ວຈຶ່ງລົງມາຖາງຫຍ້າ. ກະໃຫ້ເມຍກັບວ່ານ້ອງພອຍໄປຫົດຜັກ, ຂ້ອຍຊິພົ່ນພ້າເນາະ, ເພາະວ່າພ້າຂອງເຮົາຊິໄປຖາງຫຍ້າຈັກໜ້ອຍເນາະ. ພືດຜັກຂອງເຮົາກະຫ່ຽວແຫ້ງເບິດແຫຼະ. ນີ້ ຜັກກາດຢູ່ນີ້ ນີ້ມື້ວານແຫຼະ ພໍ່ເຖົ້າໄປຫຼົກເບິດເລີຍ ກັບນ້ອງພອຍນີ້ໄປຫຼົກຜັກຢູ່ນີ້. ແຕ່ວ່າຜັກເຮົາກ້າໃໝ່ນີ້ກະຍັງມີເນາະ. ຢູ່ໄຮ່ນີ້ບາງທີເຮົາຊິເຊົາປູກແຫຼະຜັກ ມັນໄກ ເພາະວ່າມັນບໍ່ປົກກະຕິປານໃດ ເຮົາປູກຢູ່ໃກ້ບ້ານເລີຍເນາະ, ສວນຢູ່ບ້ານເນາະ. ນີ້ແຫຼະພີ່ນ້ອງ ພ້າທີ່ເຮົາເຮັດມື້ນັ້ນ ພໍ່ເຖົ້າຕີໄວ້ໃຫ້ເນາະ. ອັນນີ້ນີ້ ຫຼັງຈາກເຮົາຈຸ່ມນ້ຳໄວ້ມື້ນັ້ນລຽບຮ້ອຍ ເຮົາກະຊິພົ່ນໃຫ້ມັນເຂົ້າເລີຍ ແລ້ວກະເອົາໄປຖາງຫຍ້າຖາງສວນເລີຍເນາະພີ່ນ້ອງ. ເອົາ ອອກນ້ອງພອຍ. ອັນນີ້ເຮົາຊິພົ່ນກ່ອນ. ບມາໃນກອງ ຂ້າພະເຈົ້າ. ຕອນນີ້ເຮົາຫົດສວນຜັກກະລຽບຮ້ອຍພີ່ນ້ອງເນາະ ເຮົາຂົນຜັກກະລຽບຮ້ອຍ ບາດນີ້ເຮົາຊິລົງໄປຖາງຫຍ້າເລີຍເນາະ. ນີ້ແຫຼະທີ່ເຮົາຖາງໄວ້ມື້ນັ້ນນະ ອັນນີ້ກະຢາກແຫ້ງແລ້ວ ຫຍ້າ ເຮົາຊິຖາງນີ້ ຟາກເບື້ອງນີ້ອີກ ເພາະວ່າບ່ອນນີ້ເຮົາເຮັດຮ່ອງລະບາຍນ້ຳລົງລຸ່ມເລີຍນະ ເຮົາຊິຖາງຟາກເບື້ອງນັ້ນອີກນີ້ ເບື້ອງຕົ້ນໝາກມ່ວງຫັ້ນເນາະ ຖາງຫຍ້າທາງຫັ້ນອີກເນາະ. ນີ້ເມຍເສຍຫຍ້າ ບ່ອນສວນພິກ. ນີ້ຮ່ອງລະບາຍນ້ຳແຫຼະ ພຸ້ນ ໄປພຸ້ນ ເຮົາລົງທາງເລີຍນີ້ ທາງຟາກເບື້ອງນັ້ນເນາະ. ນີ້ ຟາກເບື້ອງນີ້ແຫຼະທາງ. ແຖວນີ້ມັນຈະມີນ້ຳຊຸມ ເຮົາກໍເລີຍຖາງແຖວນີ້ແຫຼະ ເພາະວ່າຍາມແລ້ງນີ້ມັນໜ້າຈະພໍດີ ຊ່ວງນີ້ນີ້ມັນຊຸມ ຍາມແລ້ງນີ້ໜ້າຈະພໍດີເລີຍເນາະ. ຕອນນີ້ເຮົາກະຊິພັກທ່ຽງ ເມຍຊິຖາງ ເພາະວ່ານ້ອງພອຍນີ້ວ່າຫິວເຂົ້ານີ້. ພຸ້ນ ເຮົາຖາງແຕ່ລຸ່ມຫັ້ນເມື່ອກີ້ນີ້ ຮອດນີ້ແຫຼະ. ຕອນນີ້ກະເວລາ 10 ໂມງປາຍເນາະ ແຕ່ວ່ານ້ອງພອຍວ່າຫິວເຂົ້າແລ້ວ ຊິກັບໄປເຮັດອາຫານກ່ອນ ແລ້ວກະເມຍຖາງເລີຍໂຕນີ້ນີ້. ໄປ ນ້ອງພອຍກັບ. ຫາເກັບພືດຜັກ. ຈະດັງໄຟໄວ້ ແລ້ວຈຶ່ງພານ້ອງພອຍຫາເກັບພືດຜັກ. ນ້ອງພອຍນີ້ກິນເຂົ້າ ມາຫິວເຂົ້າ ແຕ່ວ່າຂອງກິນນີ້ຍັງບໍ່ທັນໄດ້ເຮັດ. ຈ່າຍຕາບາດເປັນຫຍັງນະ ຜັກ. ເກັບຍອດໝາກອຶ. ເອົາຫອມບົວນີ້ ເອົາ ລົກເລີຍນ້ອງພອຍ. ເຮົາຊິລົກຜັກນ້ອຍນີ້ແຫຼະ. ເບິ່ງຕົ້ນໂຕໃດໃຫຍ່ລົກເລີຍ. ອັນນີ້ເມຍກໍມາແຕ່ທາງຫຍ້າເມື່ອກີ້ແຫຼະ ທາງປ່າ. ເຮົາຊິເກັບຜັກ. ເກັບມາບວບນີ້ ບວບນ້ອຍ. ເກັບເລີຍຫັ້ນນ້ອງພອຍ. ເບິ່ງໂຕມັນ ໂຕມັນອ່ອນເດີ ບໍ່ເກັບໂຕແກ່. ນີ້ໆໆ ເກັບໂຕນີ້ນີ້ ເກັບຕອນນີ້ ເກັບຕອນນີ້ ເອົາມາເຮັດແຈ່ວຈຸພີ່ນ້ອງ ເອົາມາເຮັດແຈ່ວຈຸ. ອ້າວ ເກັບ ເກັບ ຈຸດອງໃຫ້ກັນຕາ. ເອົາໄປລ້າງເລີຍ ພືດຜັກຂອງເຮົາ. ໂຈເອລ ຫິມເອົາຖ້ວຍບ່ວງ ຕົ້ມ. ນ້ອງພອຍໄປເອົາຖ້ວຍບ່ວງແຕ່ທ່ຽງເອົາມາລ້າງ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ. ບາດນີ້ເຮົາຊິເລີ່ມເຮັດອາຫານເລີຍເນາະ ກະຄືເຮົາຊິແກງຜັກຂອງເຮົາເນາະ. ແລ້ວກະມີນີ້ ກະດູກເນາະ ກະດູກງົວ ເອົາມາຈາກບ້ານ ກະດູກງົວ ກະດູກໝູນີ້ແຫຼະ ທີ່ເຮົາໝັກໄວ້ມື້ນັ້ນແຫຼະ ໝັກໄວ້ແລ້ວກະຕາກນີ້ ມັນກະຊິແຫ້ງ ແຫ້ງແລ້ວ ເຮົາເອົາມາແກງໃສ່ເນາະ. ນີ້ພີ່ນ້ອງ ເຮົາຕາກໄວ້ໃສ່ແດດມື້ນັ້ນ. ອັນນີ້ແມ່ນກະດູກງົວໃຫຍ່ໆນີ້ ອັນນີ້ກະດູກໝູສອງອັນອີກນີ້ ນີ້. ກະດູກສັນຫຼັງມັນໂຕນີ້ ອັນນີ້ກະກະດູກສັນຫຼັງຄືກັນ. ເຮົາຊິຕົ້ມເນາະ ແລ້ວກະໃສ່ຜັກກາດຜະສົມເລີຍເນາະ ມີຜັກກາດ ມີຍອດໝາກອຶ ຜັກກູດເນາະ. ໃສ່ ສ່ນ້ຳພີ່ນ້ອງ. ນ້ອງພອຍຕຳໝາກພິກ ກະທຽມ ໝາກແຄນ ເຮົາຊິປຸງໃສ່ແກງຂອງເຮົາ. ນີ້ຫອມແດງ. ເອີ ຫອມແດງຈັກໜ້ອຍເຮົາຊອຍ. ນີ້ເຮົາຊອຍ. ຕຳເລີຍ ຕຳ. ຊອຍຫອມແດງ. ທຸບຫົວສີໄຄ. ຊອຍຂ່າ. ບັດນີ້ເຮົາຊິປຸງເລີຍເນາະ ເຄື່ອງປຸງເຮົາຕຳພິກອີ່ຫຍັງກະລຽບຮ້ອຍເນາະ. ບັດນີ້ເຮົາຈະປຸງເລີຍເນາະ ໃສ່ພິກ ກະທຽມ ນີ້ທີ່ເຮົາຕຳກີ້ແຫຼະ ໃສ່ຫົວສີໄຄນີ້ ແລ້ວກະໃສ່ຫອມແດງ ໃສ່ຂ່າ ປຸງເທື່ອດຽວເລີຍເນາະພີ່ນ້ອງເນາະ ໃສ່ຜົງນົວ ຜົງນົວນີ້ເຫຼືອໜ້ອຍໜຶ່ງພີ່ນ້ອງ ໃສ່ເກືອ ບັດນີ້ເຮົາຈະເອົາຊີ້ນ ບໍ່ແມ່ນຊີ້ນ ກະດູກຂອງເຮົາລົງເລີຍ. ນີ້ພີ່ນ້ອງ ຟົດແລ້ວ ຕົ້ມກະດູກຂອງເຮົາ. ບັດນີ້ເຮົາຊິໃສ່ເລີຍຜັກຂອງເຮົານະພີ່ນ້ອງເນາະ. ນີ້ພີ່ນ້ອງ ໂອ້ ຄັກໆເລີຍພີ່ນ້ອງເອີຍ. ສຸດທ້າຍນີ້ເຮົາຈະໃສ່ຫອມບົ່ວເລີຍເນາະ. ສຳລັບແກງຂອງເຮົາກະສຳເລັດແລ້ວ. ບັດນີ້ເຮົາຈະປົງເລີຍພີ່ນ້ອງເນາະ. ນີ້ ປາດຸກໃຫຍ່ໆ ປາດຸກໃຫຍ່ໆເນາະ. ເອົາ ບາດນີ້ເຮົາຊິເທນ້ຳເລີຍ. ໂອ້ ຮ້ອນໆໆ ລຽບຮ້ອຍພີ່ນ້ອງ. ລຽບຮ້ອຍ. ແກງກະດູກໝູ ກະດູກງົວນະພີ່ນ້ອງເນາະ ໃສ່ຜັກຫອມໆ ພີ່ນ້ອງ. ແຈ່ວໝາກເຜັດດິບນີ້ພີ່ນ້ອງ ເຜັດດິບໃສ່. ໂອ້ ເຜັດດິບ ໝາກເຜັດເຫີມໆ ນີ້ ຂຽວໆ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແກງກະດູກໝູກັບກະດູກງົວ ໃສ່ຜັກເນາະພີ່ນ້ອງເນາະ ແລ້ວກະແຈ່ວພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ເອີ ກິນ. ເມື່ອກີ້ນີ້ຈະວ່າຫິວເຂົ້າ ກິນບາດນີ້. ເປັນນົວຕ່າງໆ ແລ້ວກໍເນາະ ແລ້ວ ຈ້າ. ກະດູກໝູພີ່ນ້ອງ. ນ້ອງພອຍກະແຫ້ນກະດູກນີ້ ເອົາກິນເລີຍ ແຫ້ນ. ສຽງ.